ເອົາ ຄລິບນີ້ເນາະ ຈະມາແນະນຳການເພີ່ມຊ່ອງໃນຢູທູບເນາະ. ກ່ອນອື່ນໃຫ້ເຮົາເຂົ້າມາທີ່ແອັບໂຄຣມ ແລ້ວກະພິມ youtube.com ເຂົ້າໄປ ແລ້ວກະເສີດ. ຫຼັງຈາກນັ້ນໃຫ້ຕິກບ່ອນສາມຈ້ຳ ແລ້ວກະມາໃສ່ໂໝດເດັສທັອບ. ເມື່ອໃສ່ໂໝດເດັສທັອບຮຽບຮ້ອຍແລ້ວ ໃຫ້ເປັນແບບຄອມພິວເຕີແລ້ວ ໃຫ້ເຮົາຕິກໄປທີ່ແອັກເຄົາເກົ່າເຮົາເນາະ ບ່ອນທີ່ມີຮູບອັນຊ່ອງຂອງເຮົາເບື້ອງຂວາມືເນາະ. ຫຼັງຈາກນັ້ນໃຫ້ມາທີ່ເຊັດຕິງ ກົດເຂົ້າໄປຕັ້ງຄ່າ. ເມື່ອຕັ້ງຄ່າປຶບແລ້ວ ມັນຈະມີຄຳວ່າ Add or Manage Your Channel ຄລິກເຂົ້າໄປເນາະ ຕິງ. ຫຼັງຈາກນັ້ນມັນຈະມີຄຳວ່າ Create a Channel ເນາະ ກະຄືສ້າງຊ່ອງຫັ້ນແຫຼະ. ກົດເຂົ້າໄປປຶບ ມັນຈະເດ້ງມາໜ້ານີ້ເນາະ. ເມື່ອມາໜ້ານີ້ປຶບເນາະ ໃຫ້ເຮົາໃສ່ຊ່ອງໃໝ່ຂອງເຮົາເຂົ້າໄປເນາະ. ຊ່ອງໃໝ່ໂຕນີ້ໝາຍເຖິງວ່າມັນຮ່ວມດຽວກັບອີເມວເກົ່າເນາະ. ເພາະແຕ່ວ່າເຮົາຈະສາມາດສ້າງໄດ້ແບບຫຼາຍໆຊ່ອງ ໂດຍທີ່ວ່າບໍ່ຕ້ອງປ່ຽນອີເມວຫັ້ນນະ. ແລ້ວເຮົາກະພິມຊ່ອງຂອງເຮົາໄປເນາະ ຄວາມຮູ້ທົ່ວໄປ ແລະ AI ຊ່ວຍງານເນາະ. ອາຈານຊິສ້າງຊ່ອງແບບນີ້ເນາະ. ຫຼັງຈາກເຮົາຂຽນຊື່ຊ່ອງຕາມທີ່ເຮົາຕ້ອງການແລ້ວເນາະ ແລ້ວມັນຈະ ຖ້າວ່າມັນຜ່ານເນາະ ມັນກະຈະມີຕິກສີຂຽວຂຶ້ນນີ້ເນາະ. ເມື່ອມີຕິກສີຂຽວເຂົ້ານີ້ ອັນສະແດງວ່າຊ່ອງຂອງເຮົານີ້ຜ່ານ ບໍ່ຊ້ຳກັບຊື່ຂອງໃຜເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າມາທີ່ Create Channel ເນາະ ກະຄືສ້າງຊ່ອງຫັ້ນແຫຼະ. ຄລິກເຂົ້າໄປປຶບ ມັນຈະລໍເນາະ ຂຶ້ນກັບເນັດໄວເນັດຊ້າເນາະ ຂອງແຕ່ລະຄົນ. ຫຼັງຈາກນັ້ນມັນກະເດ້ງມາໂຕນີ້ເນາະ ຖືວ່າການສ້າງຊ່ອງໃໝ່ສຳເລັດເນາະ. ໂຕນີ້ຜູ້ໃດຈະແອັດຮູບ ຜູ້ໃດກະກຽມຮູບໄວ້ແລ້ວເນາະ ຈະແອັດຮູບເຂົ້າໄປກະໄດ້ ຫຼືຈະມາແອັດພາຍຫຼັງກະໄດ້ເນາະ. ອັນນີ້ແມ່ນຈົບໃນການສ້າງຊ່ອງໃໝ່ໃນໂໝດມືຖືເນາະ. ຫຼັງຈາກນັ້ນເຮົາກະຄລິກທີ່ສາມຈ້ຳ ແລ້ວກະໄປຄລິກອັນໂໝດມືຖື ໂໝດເດັສທັອບອອກເນາະ ໃຫ້ເປັນໂໝດມືຖືເນາະ. ແລ້ວມາເບິ່ງໂໝດມືຖື ມັນຈະເປັນໜ້າຕາແບບນີ້ເນາະ. ຫຼັງຈາກນັ້ນໃຫ້ເຮົາເບິ່ງ ມັນຈະມີຢູ່ນີ້ເນາະ ຊ່ອງຂອງເຮົາ ເຮົາຈະເຂົ້າໄປປັບແຕ່ງແນວໃດ ຕາມໃຈທີ່ເຮົາຕ້ອງການເນາະ. ອັນນີ້ກະຖືວ່າການສ້າງຊ່ອງໃໝ່ແບບຮ່ວມກັບອີເມວດຽວເນາະ. ມາຮອດນີ້ຖືວ່າຈົບ ຂໍຂອບໃຈ.